ກໍຄື ກ່ອນທີ່ບ່າວແອນຊິຮູ້ນີ້ ເພາະວ່າລາວພາລູກລາວໄປຂໍເຂົ້ານະ. ບໍ່? ແມ່ນ. ພໍ່ລາວອັນນີ້ໄດ໋. ແມ່ນ ແລະ ຈຸດປະສົງບ່າວແຊນມາມື້ນີ້ ມາຖາມເລື່ອງ ຈຸດປະສົງທີ່ບ່າວແຊນເຂົ້າມາຖາມມື້ນີ້ນະ ພໍດີທາງຜູ້ໃຫຍ່ເພິ່ນເຫັນ ເຮົາຊິເວົ້າວ່າຜູ້ໃຫຍ່ກ່ອນເນາະ. ໂດຍ. ອັນນີ້ຫຍັງແດ່ ເຮົາກໍ ແມ່ນ ຕິດຕາມເບິ່ງໄປນຳກັນຊະກ່ອນເນາະ. ອໍ ງົວຄືຕຸ້ຍແທ້ນີ້ ງົວຄືໃຫຍ່ແທ້ເນາະນີ້. ເພິ່ນບໍ່ໄດ້ສວນເຂົ້າຄືງົວບ້ານເຮົາ. ເອີ ງົວບໍ່ສວນເຂົ້າແລ້ວມັນຕຸ້ຍ. ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາມື້ນີ້ກໍມາຢູ່ບ້ານແມ່ລູກຫ້າອີກແລ້ວເນາະ ພີ່ນ້ອງເນາະ. ບ້ານເມຍນ້ອຍເມຍຫຼວງນັ້ນແຫຼະ. ມາມື້ນີ້ກໍພໍດີວ່າມາກັບບ່າວແຊນເພິ່ນເນາະ ພີ່ນ້ອງ. ພໍດີວ່າເພິ່ນໂທໃຫ້ບ່າວແອນພາມາ ບ່າວແອນກໍເລີຍພາມາເນາະ ພີ່ນ້ອງເນາະ. ເປັນບັນຍາກາດ 5 ໂມງແລງແລ້ວໄດ໋ ພີ່ນ້ອງເອີຍ. ເຂົ້າກໍເລີ່ມເຫຼືອງທົ່ວທົ່ງນາແລ້ວໄດ໋ ພີ່ນ້ອງເອີຍ. ກໍທີແລກໆວ່າຈະອອກໄປນີ້ແຫຼະ ເປັນນ້ຳເຂົ້າເນາະ ພີ່ນ້ອງເນາະ. ແຕ່ກໍພໍດີວ່າທາງບ່າວແຊນແຊັດມາກໍເລີຍພາເພິ່ນມາພີ້ກ່ອນ. ນີ້ແຫຼະເນາະ ພີ່ນ້ອງ ເຮືອນຊານເພິ່ນກໍ ໂອ້ໂຕ ເຕັມໄປດ້ວຍຫຍ້າເນາະ ພີ່ນ້ອງເນາະ. ອັນນີ້ຈະເປັນເຮືອນແມ່ລູກຫ້າເດີ ພີ່ນ້ອງເອີຍ. ອັນນັ້ນຈະເປັນເຮືອນຂອງແມ່ເພິ່ນເນາະ ພີ່ນ້ອງເນາະ. ອັນນີ້ກໍເປັນຕູບແມ່ເຖົ້າເພິ່ນ ແຕ່ວ່າອ້າຍຂອງແມ່ລູກຫ້ານອນຕົວນັ້ນ. ອັນນັ້ນກໍຈະເປັນເຮືອນປ້າເຮືອນລຸງເພິ່ນແຫຼະ ພີ່ນ້ອງ ເຮືອນຍາດຕິພີ່ນ້ອງເພິ່ນ. ແຕ່ວ່າເຮືອນແມ່ລູກຫ້າແທ້ໆ ໜ້າຈະເປັນຫຼັງນີ້ເນາະ ພີ່ນ້ອງເນາະ. ເພິ່ນຢູ່ກັນໃນນີ້ນະ ຫ້າຄົນເນາະ ພີ່ນ້ອງ ຫ້າຄົນແມ່ລູກ ແລ້ວກໍຫົກຄົນທັງຜົວເພິ່ນນັ້ນແຫຼະເນາະ. ນີ້ເລີຍ ມາກັບບ່າວບຸນເຜີຍແດ່. ສະບາຍດີເດີເນາະ. ບ່າວສາລີນຳແດ່. ແມ່ນ. ໂອ້ຍ ເປັນຈັ່ງໃດ ຈັກມາເບິ່ງແມ່ລູກຫ້າ? ຂ້ອຍໄດ້ຍິນແຕ່ວ່າທາງບ່າວແຊນເວົ້າພໍ່ລູກຫ້າ ທາງບ່າວສວນ ພໍ່ລູກຫ້າທາງນັ້ນນະ. ພໍ່ລູກຫ້າ. ເອີ ມາເຈົ້າວ່າໄດ້ຍິນວ່າແມ່ລູກ ແມ່ລູກຫ້າ ອັນນີ້ນະ. ໂອ້ ບໍ່ໄກກັນເດ້ເນາະ. ເອີ ຈັບໄປໃສ່ກັນເຈົ້າບໍ່ຄັກບໍ່ເຈົ້າເນາະ. ໃສ່ບໍ່ໄດ້ເດ້. ຮະ? ບໍ່ ຄັນແມ່ນເມຍລາວບໍ່ທັນມາເນາະ ຈັບໄປໃສ່ກັນເນາະ ມັນຊິເປັນແມ່ລູກ 10 ບາດນີ້. ແມ່ລູກ 10 ພໍ່ລູກ 10. ທາງນີ້ກໍຫ້າ ທາງນັ້ນກໍຫ້າ. ເອີ ລວມໂຕກັນ ວ່າມັນກໍ 12 12 ພຸ້ນແຫຼະບາດ. ເອົາເລີຍ ນາງ 12. ເອີ ພໍ່ພ້ອມເນາະ ພໍ່ກັບແມ່. ພໍ່ກັບແມ່ເດ້. ເວົ້າໄປເລື້ອຍໆເນາະ ພີ່ນ້ອງ. ຂ້ອຍກໍໄປນີ້ເນາະ ພໍ່ລູກຫ້າເນາະ. ເອົາ ພີ່ນ້ອງເອີຍ ກໍພໍດີວ່າບ່າວແຊນເພິ່ນເຂົ້າໄປກ່ອນ ກໍຈະໄປຖາມກ່ອນ ຫຼັງຈາກທີ່ບ່າວແອນພາມາວ່າ ເປັນຈັ່ງໃດຫັ້ນແຫຼະ. ໂອ້ ບັນຍາກາດກໍເລີ່ມຄ່ຳແລ້ວເນາະ. ຄ່ຳແລ້ວພີ່ນ້ອງເອີຍ. ເປັນຈັ່ງໃດ? ສະບາຍດີ. ຫຼັງຈາກທີ່ໄດ້ເຂົ້າໄປຖາມຂ່າວຖາມຄາວ ອຶ້ງບໍ່? ອຶ້ງເລີຍຂ້ອຍ. ແບບວ່າມັນຍາກໄດ໋ ຍາກ ມັນກໍ ແລ້ວມັນກໍຊິວ່າແນວໃດວະ 1 ໃນ 100 ກໍຍັງຍາກ ເກີນທີ່ຈະຮັບໄດ້ເນາະ. ເອີ ເພື່ອມັນຍາກເດ້ ແບບວ່າມີຜົວຄົນດຽວ ມີແບບວ່າມີສອງຄົນຊີ້ນະເນາະ. ແມ່ນ. ຍາກທີ່ແບບວ່າເຂົາແບບວ່າເຂົ້າໃຈກັນວ່າຊັ້ນຊະ. ແມ່ນເນາະ. ແມ່ນ. ອັນນີ້ແບບ 1 ໃນ 100 ວ່າຊັ້ນຊະພີ່ນ້ອງເອີຍ. ວ່າໃດ ມັນຕັນໄປເລີຍດຽວນີ້ ເວົ້າຫຍັງບໍ່ອອກເລີຍ. ແຕ່ວ່າເພິ່ນ ແຕ່ວ່າເລື່ອງປະເດັນເລື່ອງກັບລູກກັບຜົວເພິ່ນນີ້ ຖືວ່າບໍ່ມີບັນຫາຫຍັງ. ແມ່ນ. ຕາມທີ່ບ່າວແຊນຖາມຫັ້ນນະ ທຸກຢ່າງຖືກຕ້ອງປອງດອງກັນເບິດ ບໍ່ໄດ້ມີບັນຫາເລື່ອງລາວຫຍັງກັນ. ມີແຕ່ວ່າຕາມທີ່ວ່າຖາມເບິ່ງກະໝ່ອງຢູ່ໝ່ອງເຊົາເພິ່ນນີ້ແຫຼະ ມັນກະ ແມ່ນ ແມ່ນ ຕາມທີ່ເຂົ້າໄປເບິ່ງກະ. ແມ່ນ. ແຕ່ວ່າເລື່ອງອັນ ແຕ່ວ່າເລື່ອງຜົວ ແຕ່ວ່າທາງອັນລູກເມຍນັ້ນ ເພິ່ນກະ ເພິ່ນວ່າເພິ່ນມີແດ່ ແຕ່ວ່າເຮົາກະສະພາບການເຮືອນຊານເພິ່ນເປັນຈັ່ງໃດທາງນັ້ນນະ? ທາງບ່າວແອນກໍຍັງບໍ່ໄດ້ໄປເດ້. ຍັງບໍ່ເຄີຍໄປ. ຍັງບໍ່ເຄີຍໄປຈັກເທື່ອ. ອໍ ມີແຕ່ມາຫາເພິ່ນນີ້ແຫຼະ. ແຕ່ວ່າພໍ່ຜົວລາວກໍພໍ່ຢູ່ນີ້ແມ່ນບໍ່? ພໍ່ຢູ່ນີ້. ໂອ້ ເມຍລາວບໍ່ສະບາຍ ລາວກໍເລີຍມາຢາມເມຍລາວ. ໂອ້. ເອີ ກໍເປັນຄັ້ງທີສອງແລ້ວ ບ່າວແອນເຂົ້າມາກໍໄດ້. ໂອ້ຍ ບໍ່ສະບາຍ ມັນເປັນຫຍັງກວ່າ? ມື້ກ່ອນໆພຸ້ນແຫຼະ. ໄຂ້ທຳມະດານີ້ບໍ່? ໜ້າຈະເປັນໄຂ້ທຳມະດານີ້ແຫຼະ. ເພາະວ່າກໍລາວເວົ້າຢູ່ວ່າທາງນັ້ນກໍ ເພິ່ນກໍອາດຈະມີແດ່ ເຮືອນຊານກໍຊິເດີນເຮົາແດ່ ສ່ຳເຮົາເຈົ້າຂ້ອຍເນາະ ວ່າທຳມະດາແບບວ່າ ແຕ່ວ່າເພິ່ນກໍ ພໍໄປພໍມາ ລູກທາງ ລູກເຕົ້າທາງນັ້ນເດ້ເນາະ. ຄືເຮົາແບບ ເພິ່ນກໍຢູ່ໃນສະພາບແບບຊີ້ ມັນກໍ ອັນນັ້ນກໍເຮືອນຂອງເພິ່ນແມ່ນບໍ່ລະເນາະ. ແມ່ນ ແມ່ນ. ເພິ່ນກໍບໍ່ໄດ້ຢູ່ນຳກັນ ແຕ່ວ່າລາວກໍວ່າຕາມທີ່ຖາມລາວກໍ ລາວວ່າເຄີຍຢູ່ນຳກັນ ແຕ່ວ່າມັນກໍຄືວ່າມັນຫຼາຍຄົນແມ່ນບໍ່ລະເນາະ ເຮົາແຍກກັນຢູ່ກໍດີກວ່າ. ແມ່ນ ແມ່ນ ກໍຖືວ່າທັງສອງກ້ຳສອງຝ່າຍນີ້ກໍໃຈກວ້າງແຮງເນາະ. ຄັນເປັນແບບວ່າເຮົາເຈົ້າຂ້ອຍນີ້ກໍບໍ່ປານໃດແຫຼະ ຄຳວ່າແອນກໍໄດ້. ກໍຄືກ່ອນທີ່ບ່າວແອນຊິຮູ້ນີ້ ເພາະວ່າລາວພາລູກລາວໄປຂໍເຂົ້າໄດ໋. ບໍ່? ແມ່ນ. ພໍ່ລາວອັນນີ້ໄດ໋. ແມ່ນ. ບ່າວນ້ອຍເຫັນລາວ ລາວພາລູກລາວໄປຂໍເຂົ້າ ກໍເລີຍບ່າວນ້ອຍເລີຍພາມາ. ເອີ. ເພາະວ່າລາວບໍ່ມີເຂົ້າກິນຫັ້ນນະ. ຄື ຄືເວົ້າແຫຼະ ຄືວ່າທາງລູກຜົວລາວກະ ເພິ່ນກະຫາຢູ່ ແຕ່ວ່າມັນບໍ່ທັນເລີຍເນາະ. ຫາສອງທາງເດ້ ຫາທາງນີ້ແດ່ ທາງນັ້ນແດ່. ແຕ່ວ່າກໍບໍ່ໄດ້ໄປອີກ ແລ້ວກໍເບິ່ງທັງສອງ. ແມ່ນ ເບິ່ງທາງນັ້ນແດ່ ເບິ່ງທາງນີ້ແດ່ ມັນບັດສອງທາງ ມັນບໍ່ທັນເດ້. ແມ່ນ ມື້ນັ້ນລາວກໍຊື້ເຂົ້າມາໃຫ້ເມຍລາວໄດ້ 10 ໂລ. ກໍບໍ່ວ່າ ທີ່ວ່າປະເດັນວ່າຕ້ອງມີເງິນນີ້ຈຶ່ງເອົາສອງ ກໍມັນກໍບໍ່ແມ່ນເນາະ ປະເດັນຊີ້. ອັນນີ້ລາວພັດບໍ່ໄດ້ແຕ່ງຈັກຄົນ ໂຕນີ້. ເປັນນຳຄຳເວົ້າບໍ່ເນາະ ສະເໜ່ຄຳເວົ້າບໍ່ ຫຼືວ່າຈັ່ງໃດ? ເນາະ ພີ່ນ້ອງເອີຍ. ຈັກຊິວ່າຈັ່ງໃດ. ແປກໆຢູ່ ພີ່ນ້ອງເອີຍ. ແລະຈຸດປະສົງບ່າວແຊນມາມື້ນີ້ ມາຖາມເລື່ອງ ຈຸດປະສົງທີ່ບ່າວແຊນເຂົ້າມາຖາມມື້ນີ້ນະ ພໍດີທາງຜູ້ໃຫຍ່ເພິ່ນເຫັນ. ເຮົາຊິເວົ້າວ່າຜູ້ໃຫຍ່ກ່ອນເນາະ. ໂດຍ. ແລະເພິ່ນເຫັນແລະວ່າລູກຂອງແມ່ນ້ອຍນັ້ນ ເມືອຢູ່ນຳແມ່ໃຫຍ່. ແລ້ວເພິ່ນຢາກໃຫ້ເອົາລູກເພິ່ນເອງນະມາຢູ່ຄືນໄດ້ບໍ່ ຊີ້ນະ. ແຕ່ເພິ່ນນະເປັນຫ່ວງວ່າຢ້ານແມ່ໃຫຍ່ນະບໍ່ແພງລູກຂອງແມ່ນ້ອຍ ຊີ້ນະ. ຄ້າຍໆແບບວ່າເພິ່ນ ມັນເປັນໄປໄດ້ບໍ່ວ່າ ເພິ່ນເຄີຍເຫັນເນາະ. ມັນແບບວ່າລູກແມ່ໃຫຍ່ ລູກແມ່ນ້ອຍໄປຢູ່ນຳແມ່ໃຫຍ່ແຫຼະ ແຕ່ເວົ້າເລື່ອງອັນຜົວເມຍນະກໍຍັງບໍ່ແຮງແລ້ວ. ແມ່ນ ແມ່ນ. ຍັງເອົາລູກ ເອົາລູກໄປໃຫ້ເປັນພາລະອີກເນາະ. ລູກຂອງແມ່ນ້ອຍມາຢູ່ນຳແມ່ໃຫຍ່ອີກນະ ມັນ ຄືຢຽບຢາມກະແທບວ່າແມ່. ແຕ່ມັນບໍ່ນັ້ນບໍ່ ນັ້ນແຫຼະ ບັດນີ້ມາຖາມຕົວຈິງແລ້ວວ່າ ເພິ່ນກໍແພງຢູ່ບັດນີ້. ທຸກຢ່າງເພິ່ນກໍດູແລດີເບິດ ເພິ່ນກໍແພງ ເພິ່ນກໍບໍ່ໄດ້ຮ້າຍໄດ້ກຽດຊີ້ນະ. ເພິ່ນແພງຜູ້ນັ້ນນະ ເພິ່ນກໍເອົາມາລ້ຽງຕົວໃຫຍ່ຊີ້ນະ ເພິ່ນອາດຈະມາຢູ່ແຕ່ນ້ອຍເພິ່ນຈັກເນາະ ເພິ່ນກໍລ້ຽງດູຈົນໃຫຍ່ເນາະ. ໜ້າຊິແມ່ນ. ກໍບໍ່ຮູ້ວ່າລູກກົກບໍ່ ຫຼືລູກຫຍັງຜູ້ທີ່ມາຢູ່ພຸ້ນຫັ້ນນະ. ອັນນີ້ບ່າວແຊນກະບໍ່ໄດ້ຖາມເພິ່ນຫັ້ນນະ. ລູກຜູ້ນ້ອຍບໍ່ເນາະ ຫຼືວ່າຈັ່ງໃດເນາະ? ລູກຜູ້ນ້ອຍນີ້ຢູ່ນຳລາວ ຄັນບໍ່ລູກກົກກໍລູກກາງນັ້ນແຫຼະ. ແຕ່ວ່າເຮັດໃນໜັງນີ້ກໍຫ້ອຍ ເຮົາກໍຖາມເພິ່ນກໍໂອເຄເບິດທຸກຢ່າງຢູ່. ເພິ່ນກໍຕອບຕາມຄວາມຈິງນະ ເພິ່ນກໍບໍ່ໄດ້ປິດບັງອີ່ຫຍັງຫັ້ນນະ. ຂ້ອຍກໍບໍ່ຮູ້ເດ້ບາດນີ້ ຄັນເພິ່ນໂອເຄກັນ ແມ່ນ ກໍບໍ່ເປັນຫຍັງ ເພິ່ນກໍ ແມ່ນ ໃຊ້ຊີວິດນຳກັນມາ 7 ປີແລ້ວ. ກໍມີແຕ່ວ່າ ເນາະ ຄືກໍມີແຕ່ວ່າຕໍ່ໄປເຮົາກໍມີແຕ່ວ່າຖ່າຍຄວາມທຸກຍາກຂອງເພິ່ນເນາະ. ຖ້າວ່າເລື່ອງປະເດັນເລື່ອງລູກເລື່ອງຜົວກໍເພິ່ນກໍໂອເຄຖືກຕ້ອງກັນແລ້ວເດ້. ແມ່ນ. ກໍຫຼັກໆກໍຄືໝ່ອງເລື່ອງ ໝ່ອງພັກໝ່ອງເຊົາເນາະ ເພິ່ນບໍ່ ແລ້ວກໍໝ່ອງຢູ່ໝ່ອງເຊົາ ແລ້ວກໍເລື່ອງຂອງຢູ່ຂອງກິນ ເຂົ້ານ້ຳຈຳປານີ້ແຫຼະເນາະ. ແມ່ນໆ. ຄືທາງນັ້ນກໍສົ່ງບໍ່ທັນ ມ່ວນວ່າລາວບໍ່ຮັກລູກຮັກເມຍ. ຮັກ ຮັກ ລາວຮັກເບິດສອງ. ແຕ່ວ່າລາວບັດຫາຜູ້ສົ່ງບໍ່ທັນ ກໍຄອບຄົວທີ່ບໍ່ມີແດ່ນະ. ແມ່ນ ເນາະ ແມ່ນ. ເຈົ້າໄດ້ຍິນບໍ່ເພງ ເລືອກໃຜໃຈກໍເຈັບ ລາວເລືອກບໍ່ໄດ້ ເລືອກໃຜໃຈກໍເຈັບ ລາວກໍເລີຍເອົາເບິດສອງ ເຂົ້າແຕ່ພຸ້ນ 10 ໂລ ຢູ່ພີ້ 10 ໂລ. ກໍບໍ່ເປັນຫຍັງ ກໍເພິ່ນຄຸຍກັນ ເພິ່ນຖືກຕ້ອງປອງດອງກັນເນາະພີ່ນ້ອງ ມັນກໍເປັນເລື່ອງຂອງເພິ່ນ ເວົ້າງ່າຍໆກໍເນາະ. ຊິໄປຖາມອັນນີ້ຫຼາຍ ຊິຈຸກຈິກຈູ້ຈີ້ເນາະ. ຜິດກໍອາດຊິຜິດນຳເຮົາ. ແມ່ນແຫຼະ ແຕ່ກ່ອນຢູ່ດີໆ ເພິ່ນວ່າ ຂ້ອຍບໍ່ໄດ້ປະກັນເນາະ ຂ້ອຍກຸມລູກຂ້ອຍ ຂ້າພວກເຈົ້າເຂົ້າມານີ້ຂ້ອຍຜິດ ຫ້ວຍ ມັນໄປທາງຂ້າງລະເງງລະເງງນະບາດນີ້. ເຖິງຈັ່ງໃດເພິ່ນກໍລ້ຽງລູກເພິ່ນເນາະ. ຍິນດີນຳເພິ່ນນັ້ນແຫຼະເນາະ. ແມ່ນ. ຍິນດີນຳເພິ່ນແມ່ນບໍ່ລະ ກໍເພິ່ນ ແມ່ນໆ ເພິ່ນວ່າເພິ່ນແຍງ ເພິ່ນເບິ່ງເພິ່ນແຍງກັນຢູ່ ກໍຊິເປັນຫຍັງແມ່ນບໍ່ລະເນາະ. ແມ່ນໆ. ຍິນດີນຳເພິ່ນຫັ້ນນະ. ກໍມີແຕ່ວ່າຊິເຂົ້າໄປທາງໜ້າກ່ອນເນາະພີ່ນ້ອງ. ປາດ ທາງເບິ່ງວ່າຊິມີຫຍັງແດ່ ເຮົາກໍ ແມ່ນ ຕາມເບິ່ງນຳໄປນຳກັນຊະກ່ອນເນາະ. ອໍ ງົວຄືຕຸ້ຍແທ້ນີ້ ງົວຄືໃຫຍ່ແທ້ເນາະນີ້. ເພິ່ນບໍ່ໄດ້ສວນເຂົ້າຄືງົວບ້ານເຮົາ. ງົວບໍ່ສວນເຂົ້າມັນຕຸ້ຍເນາະ. ມັນບໍ່ກິນເຂົ້າບໍ່ນີ້ຮະ? ວ່າເຫັນງົວ ມັນບໍ່ໄດ້ກິນເຂົ້າບໍ່ນີ້ຮະ? ບໍ່ໄດ້ກິນເຂົ້າບໍ່ງົວເຈົ້ານະ? ລ້ຽງເອົາ ປ່ອຍລ້ຽງເນາະ. ໂອ້ ງົວບໍ່ກິນເຂົ້າບາດນີ້. ງົວກິນຫຍ້າໂຕເນາະ. ເອົາ ພີ່ນ້ອງກໍຈະເຂົ້າໄປກ່ອນ ມັນຄ່ຳແລ້ວມັນຈະບໍ່ເຫັນຮຸ່ງເດ້. ແມ່ນ. ເຂົ້າໄປແອອັດກະດໍເຫື່ອແຕກເຫື່ອແຕນ. ໂອ້ ຮ້ອນເດ້. ໂອ້ ຮ້ອນຂະໜາດ. ເບິດແຖວນັ້ນກະ ນີ້ແຫຼະສະພາບເຮືອນຊານເພິ່ນກໍເນາະພີ່ນ້ອງ. ໂອ້ ອັນນັ້ນກໍຈະເປັນເຮືອນພີ່ເຮືອນນ້ອງເພິ່ນເນາະພີ່ນ້ອງເນາະ ແບບວ່າຕ່າງຄົນຕ່າງອອກຄອບຄົວ ຄອບຄົວໃຜຄອບຄົວມັນ. ນັ້ນແຫຼະນະ ອັນນີ້ກໍບ່ອນແມ່ເຖົ້າເພິ່ນຢູ່ເນາະພີ່ນ້ອງເນາະ. ແລ້ວລະບໍ່ຈັກຕອກນີ້ເນາະ? ເລີ່ມແລ້ວ ເລີ່ມຊິແລ້ວ. ມາມື້ນັ້ນກໍເຫັນເພິ່ນຈັກຢູ່. ອັນນີ້ຈະເປັນເຮືອນກົກເຮືອນເຄົ້າຂອງເພິ່ນເນາະພີ່ນ້ອງເນາະ. ອັນນີ້ຈະເປັນເຮືອນແມ່ເພິ່ນເດີພີ່ນ້ອງເອີຍ. ອັນນັ້ນຈະເປັນເຮືອນປ້າເພິ່ນບໍ່ ຫຼືວ່າຈັ່ງໃດ ອ້າຍກັບນ້ອງດຽວກັນຫັ້ນແຫຼະເນາະພີ່ນ້ອງເນາະ. ແຕ່ວ່າເຮືອນຂອງເພິ່ນຈະອອກມາຢູ່ພີ້ ແມ່ລູກຫ້າ ທາງເອື້ອຍອີ່ຫຍັງກໍລືມຊື່ແລ້ວແຫຼະ. ໂທ້ ມື້ນີ້ພີ່ນ້ອງ ບ່ອນຢູ່ບ່ອນເຊົາກໍເປື້ອນຂະໜາດ. ລາວກໍລ້ຽງເປັດຢູ່ໃນຕະລ່າງເຮືອນນີ້ແຫຼະ. ເຮືອນຊານບ້ານຊ່ອງກັນເນາະພີ່ນ້ອງ. ໂອ້ ໜັກໜາສາຫັດພໍສົມຄວນ. ເປັນຄັ້ງທີສາມແລ້ວບ່າວແອນເຂົ້າມາເນາະພີ່ນ້ອງເນາະ. ເປື້ອນແຕ່ບໍ່ມີບ່ອນຍ່າງເນາະ. ອໍ ທາງບ່າວບຸນເຜີຍເຂົ້າມາກ່ອນແລ້ວໄດ໋ພີ່ນ້ອງເອີຍ. ເຫັນຮຸ່ງຢູ່ບໍ່ບ່າວບຸນເຜີຍນະ? ວ່າແລ້ວມັນກໍມືດຢູ່ນະ. ໂອ້ ໂອ້ ດອກໄຟລາວມີຢູ່ເນາະ. ໄດ້ຢູ່ ໄດ້ຢູ່ ໄດ້ຢູ່. ເອົາໄດ້ຢູ່ ຂ້ອຍແລ້ວບໍ່ໄດ້ຮຸ່ງເນາະ. ຈັກໃຫ້ລາວເປີດໄປເດ້. ໂອ້ ດອກໄຟນີ້ ດອກໄຟສາກນີ້ເນາະ. ໂອ້ ເປີດມາບໍ່ແລງແລ້ວຊິເອົາໃສ່ໃຕ້ເນາະ. ບໍ່ເປີດກໍຢ່າ ເຫັນຢູ່ ເຫັນຢູ່ເນາະ. ຂ້ອຍເລັງກ້ອງຂ້ອຍຂຶ້ນແບບອັດສະລິຍະພຸ້ນເດ້. ເຊົ້າແນ່ເນາະ. ແມ່ກໍເຄີຍອົດຢູ່ບໍ່ ມື້ໃດບໍ່ນັ້ນນີ້? ກໍອົດຄືກັນຫັ້ນແຫຼະ ມື້ໃດບໍ່ໄດ້ກິນກໍເຮັດໄດ້ຊະ ບາງເທື່ອກໍໄດ້ມາກໍໃຫ້ລູກກິນກ່ອນ. ອັນນີ້ບໍ່ສາດປູຮະ? ແມ່ນ. ເອົາກະສອບປູເນາະພີ່ນ້ອງ. ມາມື້ນະຄືວ່າຍັງບໍ່ໄດ້ຂັງຫັ້ນນະ? ບໍ່ຂັງແລ້ວ ເຮົາຮື້ຂຶ້ນເດ້. ພົນພະບໍ່? ວ່າເຈົ້າບໍ່ຂຶ້ນມາກໍຢ່າເດີ. ເຂົາບໍ່ຂຶ້ນດອກ ເຂົາຢ້ານມັນຫັກມື້ນະ. ເຂົາຢ້ານມັນຫັກແລ້ວ ຂ້ອຍກໍຍັງຍໍຢູ່ນີ້ນະ. ຂຶ້ນຫຼາຍໆຄົນ ຂ້ອຍກໍຍັງ ລາວນອນຮອດສີ່ຫ້າຄົນເນາະ. ເຫັນນະ ລາວຈັ່ງລູກຖີ່ ມັນເປັນຈັ່ງໃດ? ນອນອິກັນ. ເອີ ແນວນັ້ນ. ຊື່ຫຍັງຫຳ? ຊື່ຫຍັງເຈົ້າ? ສຸລິນ ບອກເພິ່ນໄດ້ໄໝລູກ? ສຸລິນເນາະ. ໄປທາງໃດເບິດແຫຼະ ຄືວ່າສະໝໍຢູ່? ໄດ້ລູກແລ້ວກໍພີ່ນ້ອງ ລູກເຮົາຈັກໄປທາງໃດ? ໄປຫຼິ້ນບໍ່ ຫຼືໄປໃສ່ເບັດ? ບໍ່ ຢູ່ເທິງເຮືອນນະ. ບໍ່ສູ່ໜ້າດອກອັນນະຮະ. ອາຍ. ຜູ້ໃຫຍ່ບໍ່ນະ? ຜູ້ໃຫຍ່ສອງຄົນ. ພໍ່ເຮົາມາບ້ານບໍ່? ໂອ້ ອີ່ມແລ້ວບາດນີ້. ພໍ່ເພິ່ນເມືອເຫິງແລ້ວບໍ່? ເມືອແຕ່ມື້ອັນຈະມາ. ເມືອແຕ່ມື້ນັ້ນເລີຍ. ແມ່ນ. ແລ້ວເພິ່ນກໍບໍ່ໄດ້ກັບມາເລີຍ? ບໍ່. ຈັກມື້ລະມາເທື່ອໜຶ່ງ? ແຕ່ກໍ 3 ເດືອນພຸ້ນລະ ມາເທື່ອໜຶ່ງ. 3 ເດືອນ. ດຽວນີ້ລາວກໍໄປຕັດໄມ້ລັກຫ້ວຍໃຫ້ເຂົາ. 3 ເດືອນຈຶ່ງມາຢອດນ້ຳເຂົ້າຕົ້ມເທື່ອໜຶ່ງ. ເດືອນມາເທື່ອໜຶ່ງ ວ່າ 3 ເດືອນມາ ເອົາແຕ່ມີເວລາມາຢ້ຽມລູກ. ເມຍ ມາສົ່ງເຂົ້າສົ່ງນ້ຳຫັ້ນແຫຼະ. ເອີ ມັນກໍເລີຍສົ່ງເຂົ້າພ້ອມຫັ້ນແຫຼະເນາະ. ເວລາແລ້ວເນາະ ເມຍຂ້ອຍເນາະ. ຢອກເອື້ອຍແລ້ວເນາະພີ່ນ້ອງເນາະ. ເອີ ໂຕ ເລີ່ມຄ່ຳແລ້ວ ບໍ່ມີໄຟຟ້າພີ່ນ້ອງເອີຍ ມັນກໍເລີຍອອກມາເປັນມືດໆ ໄປຊີ້. ມີດອກສາກເອົານີ້ປະນີ້. ອັນທີ່ຈິງບ່າວແອນກັບບ່າວບຸນເພີຍນີ້ແນມໜ້າກໍຈະບໍ່ເຫັນແລ້ວໄດ໋ນີ້ ແຕ່ວ່າໃນກ້ອງນີ້ຍັງແຈ້ງຢູ່ເດ້. ເອົາອັນນີ້ຂຶ້ນໄດ້ບໍ່? ໄດ້ ໄດ້. ເອີ ເອົານັ້ນຂຶ້ນກໍໄດ້. ເອົານັ້ນຂຶ້ນກໍໄດ້. ອັນນີ້ບ່ອນໜຶ້ງເຂົ້າເດ້ພີ່ນ້ອງ. ເຂົ້າກັບອູດແບບ ໂອ້ຍ ແບບອູດຍຸງໃນນີ້ເລີຍນະ. ຍຸງຍັງບໍ່ຂຶ້ນເນາະ. ໂອ້ ແມ່ໃຫຍ່ລາວວ່າຖືກຍຸງບໍ່ຂຶ້ນ. ດຳເນາະ. ດຳເບິດພຸ້ນ. ເປັນຕິດເຂົ້າຕິດນ້ຳເສື້ອຜ້າແພ. ຜິວເບິດແລ້ວແຫຼະ. ອັນນີ້ບ່ອນໄວ້ເສື້ອຜ້ານະ ແພລາວກໍ ໂອ້ ມັນບໍ່ມີເດ້ຊະ. ດີແລ້ວ ເຮັດເຮືອນນ້ອຍໆ ຊິລູກຫຼາຍ ມັນຢູ່ຕິດກັນ. ມັນຈະອຸ່ນບໍ່? ມັນຈະອຸ່ນ. ໜາວໆ ແລ້ວຈັກໜ້ອຍເນາະ. ພໍຝົນຕົກແລ້ວກໍພາກັນນັ່ງເຮັດກະຈູດເຮັດຕິ. ຮົ້ວບໍ່ນີ້ນະ? ຮົ້ວ. ຮົ້ວບໍ່ເລີຍພຸ້ນ. ຮົ້ວບໍ່ໄດ້ເລີຍ. ອາກາດຢູ່ແລ້ວເນາະ. ຝົນຕົກຂອງຄ່ຳມື້ຄືນຫຼັງນະ ຮົ້ວເບິດບໍ່? ຮົ້ວ ທັງຮົ້ວທັງສາດ. ສາດກັບປານນີ້ ເຂົາບໍ່ໄດ້ມີຜ້າເນາະພີ່. ແມ່ນ ປານເບິດເນາະ. ໂອ້ ຂະໜາດຜ້າຫ້າງຂະໜາດນີ້ຍັງລູກດົກຂະໜາດນີ້ເນາະ. ຖ້າແມ່ນດີຈັກຊິຊ່ຳໃດ. ເອີ ອັນນັ້ນມາຄົບແລ້ວລູກລາວນີ້ເນາະ. ແມ່ນ ບ່າວແອນມາມື້ນະເຫັນຢູ່ໃດ໋. ລູກເຮົາມັນນັ້ນ ຜູ້ໜຶ່ງໄປໃສ່ເບັດເນາະມື້ນະເນາະ. ແມ່ນ. ລູກຄ້າສຸນາ. ຜູ້ນີ້ມາມື້ນະແຮ່ງບໍ່ປາກເລີຍຜູ້ນີ້. ນັ່ງດີໆ ແລ້ວກໍລູກ ນັ່ງດີໆ. ມາຄ່ຳແດ່ມື້ນີ້ພີ່ນ້ອງເອີຍເນາະ. ແຊບບໍ່ຂະໜົມນ້ຳ? ແຊບບໍ່? ໂດຍ ເພິ່ນມີລູກ. ແຊບບໍ່? ກໍມີແຕ່ບ່າວແອນຊິກັບກ່ອນເດີ ບ່າວບຸນເພີຍເດີ. ໂດຍ ເພາະຂ້ອຍຂີ່ລົດຈັກຫັ້ນນະ. ກັບກໍເລີຍ ຂ້ອຍກໍຈັກໜ້ອຍ ຊິກັບກ່ອນ. ມີແຕ່ວ່າໃຫ້ຊຸມເຈົ້າ ຫຼືວ່າບ່າວສາລີເດ້ ລາວຍັງບໍ່ທັນເຂົ້າມາ. ແມ່ນ ມີແຕ່ວ່າຂ້ອຍຊິກັບອອກໄປກ່ອນບັດນີ້. ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ກໍມັນຄ່ຳແລ້ວ ພໍດີວ່າມາສົ່ງບ່າວແສນເພິ່ນເນາະ ພີ່ນ້ອງເນາະ ເພິ່ນຢາກມາຫັ້ນແຫຼະ ກໍເລີຍມາສົ່ງເພິ່ນ. ກໍຈະກັບກ່ອນພຸ້ນ ທາງແມ່ຕູ້ແລ້ວກໍຈັກຕອກ ຈັກຕອກມັດເຂົ້າຕົ້ມ. ນີ້ແຫຼະ ເຮືອນຊານລານແປ້ນຂອງເພິ່ນກໍໄດ້ເນາະ ພີ່ນ້ອງ. ບັນຍາກາດຄ່ອຍຄ່ຳລົງແລງ ກໍມີແຕ່ວ່າມື້ໜ້າມື້ໃນພຸ້ນແຫຼະເນາະ ພີ່ນ້ອງ. ບ່າວແອນກໍຊິກັບເຂົ້າມາອັບເດດອີກເທື່ອໜຶ່ງເນາະ. ນີ້ແຫຼະ ເຮືອນຊານເພິ່ນກໍຕອກອອກ. ແຕ່ແມ່ຕູ້ລາວກໍຢູ່ພີ້ ແມ່ຕູ້ນີ້ລາວຈະນອນອັນນີ້ເດີພີ່ນ້ອງເອີຍ. ນີ້ແຫຼະ ລາວຈະນອນອັນນີ້. ທາງແມ່ຕູ້ແລ້ວກໍໄດ້. ໂຕໂຈນເຂົ້າບໍ່ໄດ້ເດນີ້ເນາະ. ອັນນີ້ດັນໄວ້ ຢ້ານວ່າງົວແລ່ນມາ. ບໍ່ ໂຈນກໍເຂົ້າບໍ່ໄດ້ດອກອັນນີ້ນະ. ມັນຂີ້ຄ້ານປົດຫັ້ນນະ. ນອນຢູ່ໃນນີ້ແລ້ວ ບັດນີ້ທາງນີ້ກໍເອົາອັນແພອັດ ແລ້ວກໍນອນພຸດດຽວ. ເພື່ອໂຈນຊິເຂົ້າມາຕື່ນເມື່ອກ່ອນເນາະ. ແມ່ນແລ້ວ ເພື່ອຊິລອດໄດ້ອີກ. ມັນລອດບໍ່ໄດ້ເດ້ນີ້ນະ. ລອດບໍ່ໄດ້ດອກ. ເຮົາຫຍອກແມ່ຕູ້ແລ້ວເນາະພີ່ນ້ອງ. ເຮັດກັນໂຈນ. ຜົວເພິ່ນນະເມືອແຕ່ດົນແລ້ວເນາະ. ເມືອແຕ່ພວກມື້ນັ້ນແຫຼະ. ນີ້ແຫຼະ ໄປໆມາໆ ມັນກໍໄປເຜົາອ້ອຍເຂົາ ກໍເຮັດຮົ້ວພ້ອມ. ອັນນີ້ແຫຼະ ເຂົ້າມາອັບເດດ ພໍດີວ່າທາງບ່າວແຊນເພິ່ນຈະເຂົ້າມາ ກໍເລີຍພາເພິ່ນເຂົ້າມາ. ກໍຈະກັບໄປກ່ອນແຫຼະ ມັນຄ່ຳແລ້ວ. ກັບກ່ອນເດີແມ່ຕູ້ເດີ. ໂດຍ ຢູ່ດີມີແຮງ. ພີ່ນ້ອງເອີຍ ຜູ້ ເປັດເພິ່ນປ້າຫຼາຍອີ່ຫຼີ ຜູ້ ເປື້ອນອີ່ຫຼີເປັດກະເນາະນີ້ເນາະ. ກີ້ 30 ໂຕພຸ້ນໃດ໋. ມັນຕາຍບໍ່? ຕາຍນຳ. ມັນບໍ່ອີ່ມແນ່ເນາະ. ອີ່ມກໍບໍ່ອີ່ມ ບໍ່ໄດ້ມີອັນແນວກິນກໍບໍ່ນີ້ ໂອ້ຍ. ມັນຍັງຂັງໃຫ້ຍ່າງຊື່ໆເນາະ. ເທື່ອລະໜ້ອຍ ເທື່ອລະໜ້ອຍ. ຜູ້ ມັນຈ່ອຍເດ້ພີ່ນ້ອງເອີຍ. ຄັນຊິຂາຍກໍຂາຍບໍ່ໄດ້ ມັນນ້ອຍເນາະ ຄົນບໍ່ຊື້. ຄັນຊິຊື້ກໍຕໍ່ 10 20 ພັນເນາະພີ່ນ້ອງ ເສຍດາຍ. ນີ້ແຫຼະ ຄ່ຳແລ້ວພີ່ນ້ອງເອີຍ ບໍ່ ອັນນີ້ຈະກັບກ່ອນໄດ໋ບັດນີ້ ດຽວມາສົ່ງທາງບ່າວແຊນເພິ່ນ ມາສົ່ງບ່າວແຊນ ໃຫ້ບ່າວແຊນມາຮຽນສູດ. ໂອ້ຍ ຮຽນສູດໄດ້ຍາກຢູ່ເວີຍ. ຮຽນສູດ ຮຽນສູດ ຮຽນສູດໃຈກວ້າງຫັ້ນນະ. ກໍຢ້ານບໍ່ໄດ້ເຂົ້າຮອດເຮືອນ. ຄືແມ່ນ້ຳທະເລນີ້ບໍ່? ຂ້ອຍນະບໍ່ຈັກສ່ຽງນະ. ບໍ່ຢາກສ່ຽງ ບໍ່ຢາກສ່ຽງ ມັນເປັນໄປບໍ່ໄດ້ເນາະພີ່ນ້ອງເນາະ. ຍາກ ຍາກ ຈັກຊິວ່າຈັ່ງໃດ ກໍມີແຕ່ວ່າ ທາງອອກໄປນີ້ກໍໄດ້ບໍ່ແມ່? ມັນເປື້ອນເດ້ ກ່ຽວມັນເປື້ອນ ແຕ່ວ່າຈັກໄປໄດ້ຢູ່ ມີແຕ່ງົວອອກທາງເກົ່າ. ທາງໃຫຍ່ພຸ້ນແມ່ນບໍ່ນີ້? ເອົາໂຄ້ງເຂົ້າມານີ້ເນາະ. ແມ່ນ ມັນກໍບໍ່ໄດ້ໄກເດ້ ທາງໃຫຍ່ເດ້. ເອົາໂຄ້ງເຂົ້າມານີ້ເລີຍ. ເອົາໂຄ້ງເຂົ້າມາທາງນີ້ເນາະ. ໂຄ້ງເຂົ້າມາໃກ້ໆນີ້. ນີ້ລາດໄປນີ້ກໍເປັນທາງ. ເວົ້າໄປສະຖິດສະແດນ. ເອົາ ທາງເລີຍນະ ມັນມີເສົາໄຟຟ້ານະ ແມ່ນທາງເນາະ. ໂອ້ ບາງເທື່ອມັນກໍລັດຊາດແລ້ວເລີຍຄືກັນເນາະ. ຊີ້ໄປສະຖິດສະແດນ. ເຫັນວ່າດົງປ່າດົງດອນເນາະ. ໄປນຳ ໄປກັນໃຫຍ່ເລີຍວ່າ ໄປຊີວິດອັນວ່າ ຕີໂຄ້ງກັບວ່າຈະທາງ ໄກບໍ່? ເຂົາມີເສົາໄຟຟ້າແລ້ວແມ່ນທາງໂລດວ່າຊັ້ນ. ບໍ່ ຄັນຂ້ອຍລົງປ່າ ຂ້ອຍມີແຕ່ແນມເບິ່ງຕາເວັນໄດ໋. ແມ່ນເນາະ ເຈົ້າວ່າໄປ. ຕາເວັນຢູ່ທາງໃດ ບ້ານຄົນຢູ່ທາງນັ້ນ. ຈັກໜ້ອຍເນາະ. ໂອ້ ໄດ້ດິ. ເວົ້າໄປເລື້ອຍໆເນາະພີ່ນ້ອງເນາະ ເວົ້າຫຍອກກັນ. ເອົ້າ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍຈະກັບກ່ອນເດີຂ້ອຍເດີ. ພຸ້ນແຫຼະ ມື້ອື່ນພຸ້ນແຫຼະ ຈັ່ງວ່າກັນເນາະພີ່ນ້ອງ ໄປທາງໃດກໍໄດ້. ປັດຈຸບັນນີ້ຫາທາງລົງກໍຍັງບໍ່ມີໄດ໋. ໄດ້ບ່າວນັ້ນນະ. ໃຜ? ບ່າວພູອະ. ມີແຕ່ວ່າບ່າວພູນະ. ຂ້ອຍບໍ່ເບິ່ງດິນເພິ່ນເມື່ອກີ້ນີ້ນະ ເພິ່ນວ່າເພິ່ນຊິໃຫ້ຊື່ ໃຫ້ຊື່ ໃຫ້ຊື່ໆ ໃຫ້ຢູ່ຊື່ໆ ໃຫ້ຊື່ ໃຫ້ຢູ່ຊື່ ໃຫ້ຢູ່ຊື່ໆເລີຍນີ້. ແມ່ນ. ບັດເຮົາປຸກເຮືອນປຸກຊານຢູ່ເດ້. ດິນເພິ່ນຫຼາຍເດ້ ອັນກວ້າງໆ ອັນແຕ່ຂາທາງຂ້ອຍເຂົ້າໄປ ແນມສຸດສາຍຕາດິນເພິ່ນເບິດ. ແລະທີ່ນີ້ດິນມັນແບບວ່າ ໃຫ້ເລີຍນີ້ບໍ່ ຫຼືວ່າ ໃຫ້ເລີຍ. ໃຫ້ກໍເຮັດໃບນັ້ນບໍ່ໄດ້ບໍ່? ເຮັດ ໂຕນີ້ກໍຕ້ອງຄຸຍກັບເພິ່ນອີກເທື່ອໜຶ່ງຫັ້ນນະ. ເຮົາວັດແທກປຶ້ບນີ້ ສ່ຳນີ້ ສ່ຳນີ້ ໂຕນີ້ຂ້ອຍມອບໃຫ້ເຈົ້ານີ້ ຄັນວ່າໃຫ້ ມັນຈັ່ງບໍ່ຍາກທີຫຼັງເນາະ. ມີໃບຄັກແນ່ ມີໃບເຊັນອີ່ຫຍັງຄັກແນ່. ຢ່າມັນ ວ່າໃຫ້ແຕ່ປາກກໍບໍ່ໄດ້ເດ້. ເອົາມາ ແມ່ນ ມັນກໍຈະແມ່ນຢູ່ວ່າ ວ້າ ຍິ້ມອີກສາວ ບໍ່ແຊນຫຍອກຜູ້ສາວແລ້ວພີ່ນ້ອງ. ບໍ່ ພວກເຈົ້ານັ້ນລະວັງລົດ. ເວົ້າຫຍອກກັນນະພີ່ນ້ອງ ກໍມີແຕ່ວ່າຊິຄຸຍກັບເພິ່ນເບິ່ງ. ຖ້າວ່າເພິ່ນໃຫ້ແທ້ກໍແບບວ່າເຮົາກໍຢາກໃຫ້ມັນເປັນສິດຂອງບ່າວພູ. ຄັນຄືວ່າເພິ່ນແບບວ່າ ຄັນຄືວ່າເພິ່ນແບບວ່າຕັ້ງໃຈໃຫ້ອີ່ຫຼີເນາະ. ແມ່ນໆ ຕັ້ງໃຈໃຫ້ອີ່ຫຼີນີ້ ວັດແທກສ່ຳນີ້ສ່ຳນີ້ໃຫ້ເຈົ້າ ແລ້ວກໍເຮັດໃບມອບກຳມະສິດໃຫ້ເຈົ້ານຳໃຊ້ເດີດິນ. ແມ່ນໆ ແຕ່ວ່າກວ້າງໄດ໋ ບໍ່ແຊນ ກວ່າທາງໄດ໋. ກວ່າທາງຄວາມຍາວນີ້ ຫ້ວຍ ເຮົາກໍຢູ່ວ່າເຮັດນັ້ນແຫຼະ ເພິ່ນກໍແມ່ນຢູ່ ເພິ່ນກໍຄື ເພິ່ນສົງສານ ເພິ່ນຢາກຊ່ອຍ ອັນນີ້ກໍໄດ້. ຄືເພິ່ນນະ ເພິ່ນກໍຢາກໃຫ້ໄດ້ ຢາກໃຫ້ນັ້ນແຫຼະ ແຕ່ວ່າເຮົາກໍຢາກ ແຕ່ວ່າເຮົາກໍບໍ່ຮູ້ວ່າຊິຄິດແນວໃດເນາະ. ແມ່ນໆ ແລ້ວເຮົາຊິໄປເອົາເຄັ່ງຄັດອີກ ກໍຈັກໜ້ອຍຊິ ຈັກໜ້ອຍກໍຊິ ບໍ່ສະບາຍໃຈອີກເດ້ເນາະ. ແມ່ນໆ. ເອົ້າ ບໍ່ໃຫ້ ຂ້ອຍໃຫ້ໃຊ້ວ່າ ຄືບໍ່ນັ້ນວ່າຊີ້ນະ ແມ່ນວ່າ ໃຫ້ປຶກສາກັນເບິ່ງກ່ອນໂຕນີ້. ມີແຕ່ວ່າເຮົາກໍໄປປຶກສາທາງຜູ້ຫຼັກຜູ້ໃຫຍ່ເພິ່ນວ່າເພິ່ນຊິວ່າຈັ່ງໃດ. ແມ່ນ ແຕ່ວ່າດິນຫັ້ນກວ້າງ ແຕ່ນີ້ພຸ້ນແຫຼະ ພຸ້ນ ພຸ້ນ ເສົາໄຟຟ້າໂຕນັ້ນພຸ້ນ ພຸ້ນ. ຟ້າໂຕໃດ? ເສົາໄຟຟ້າໃກ້ໄມ້ກະແດ້ພຸ້ນ. ຖືວ່າຍາວ ຍາວຫຼາຍດິນນະ. ປຸກເຮືອນໄດ້ຢູ່ສອງຫຼັງສາມຫຼັງພຸ້ນແຫຼະ. ໂອ້ ແຕ່ວ່າຄວາມກວ້າງກໍປະ ນີ້ສອງຄົນຫຼັງແມ່ນເນາະ. ແມ່ນໆ. ອໍ ກໍປະມານນີ້ແຫຼະ ກໍຊິປະມານ 10 ກວ່າແມັດນະ ທາງໜ້ານະ ຖືວ່າກວ້າງ. ແບບວ່າດິນລາວ ແບບວ່າລາວຢາກໃຫ້ມັນຕັດຊາກຊື່ໆຫັ້ນນະ ແບບວ່າໂຕມັນໂງ່ງອກແງກ ລາວບໍ່ເອົາຫັ້ນນະ. ມັນກໍເລີຍ ລາວເອົາເສດໂຕນັ້ນໃຫ້ຢູ່ຊື່ລາວວ່າ. ຖ້າຖາມວ່າໄກບໍ່ ກໍບໍ່ໄກເດ້ ຈາກທາງປະມານ 50 ແມັດນີ້ແຫຼະ. ເບິ່ງ ຖາມລາວເບິ່ງ ປຶກສາກັນເບິ່ງກ່ອນນະ. ກໍມີແຕ່ວ່າປຶກສາເບິ່ງ. ກໍແມ່ນຢູ່ ເພິ່ນກໍດີໃຈ ກໍໂອເຄທີ່ວ່າເພິ່ນໃຫ້ ເພິ່ນໃຫ້ຊື່ໆເນາະ. ແຕ່ວ່າ ກໍໃນຄວາມ ຖາມວ່າເພິ່ນໃຫ້ດີກໍແຮງດີໃຈນຳເດ້ເນາະ. ແມ່ນໆ. ກໍມີແຕ່ວ່າ ຂອງບ່າວພູເພິ່ນ. ແມ່ນໆ. ເຮົາກໍຢາກໃຫ້ໄດ້ເນາະ. ກໍມີແຕ່ວ່າ ຈະຄຸຍກັນໄປ ຈະຄຸຍກັນເນາະ. ຄຸຍກັນ ນັ້ນແຫຼະເນາະພີ່ນ້ອງ ຄ່ຳແລ້ວກໍຊິເມືອກ່ອນເດີພີ່ນ້ອງເດີ. ອ່ະ ຈົບຄລິບກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນ.